ສະບາຍດີເດີທຸກຄົນ ສະບາຍດີຈາກວານາລາສີ ຢູ່ອິນເດຍນະທຸກຄົນ. ຕອນນີ້ເຮົາມາແມ່ນ້ຳຄົງຄາທຸກຄົນ ເບິ່ງເຂົາເຈົ້າລອຍນ້ຳຢູ່ເນາະ ຈະເລາະໄປຕາມວັດທີ່ວ່າຊື່ດັງຢູ່ແຖວນີ້ເນາະທຸກຄົນ. ໂອ້ ຄົນຫຼາຍເນາະ. ອັນນີ້ໂຮສເທວພວກເຮົາຢູ່ໃກ້ໆແຫຼະ ຍ່າງລົງອັນນັ້ນຂຶ້ນມາ ລົງໃຕ້ດິນມາເນາະ ແລ້ວກໍຈະເຈີນີ້ເລີຍ. ເຂົາລອຍເດ້ ຢາກອາບເວີຍ ຢາກອາບເວີຍ ອີ່ຫຼີເດ້ທຸກຄົນ ເພາະວ່າເຂົາເຈົ້າເຊື່ອ ເຊື່ອກໍຄືຜູ້ໃດລົງໄປອາບນ້ຳນີ້ກໍຄືຊຳລະບາບເນາະທຸກຄົນ. ທັງສາສະໜາຮິນດູ ແລ້ວກະສາສະໜາພຸດ ເຂົາເຈົ້າເຊື່ອກັນຈັ່ງຊັ້ນນະ ແບບມາໄຖ່ບາບວ່າຊັ້ນ ປະມານນີ້ນະ. ຄົນກໍເລີຍມາລອຍນ້ຳນີ້ຫຼາຍໆ ທຸກຄົນເບິ່ງ ຄົນທົ່ວອິນເດຍເນາະ ແຕ່ລະເມືອງອື່ນນະ ເຂົາເຈົ້າມານີ້ກໍເພື່ອມາລອຍນ້ຳຢູ່ນີ້ທຸກຄົນ. ສະອາດໃດ ເຮົາຍັງຢາກລົງເດ້ນີ້ເດ້. ບາງຄົນອາບບັກຫຼາຍທຸກຄົນ. ດຽວຊິເລົ່າປະຫວັດເມືອງວານາລາສີນີ້ໃຫ້ທຸກຄົນຟັງນະທຸກຄົນ ຫຼືວ່າອີກພາສາໜຶ່ງກໍຄືພາລານາສີ ເປັນເມືອງທີ່ເກົ່າແກ່ທີ່ສຸດໃນໂລກແຫ່ງໜຶ່ງ ຕັ້ງຢູ່ຂ້າງແມ່ນ້ຳຄົງຄາເນາະທຸກຄົນ. ເມືອງນີ້ເນາະ ແຕ່ຕັ້ງຢູ່ ອັນນີ້ເປັນແມ່ນ້ຳຄົງຄາ ເປັນເມືອງທີ່ສຳຄັນທາງສາສະໜາຮິນດູ. ຊາວຮິນດູເຊື່ອວ່າຜູ້ທີ່ຕາຍໄປນັ້ນຈະຫຼຸດພົ້ນຈາກວັດທະຈັກຊາດ ເປັນສູນກາງຂອງວັດທະນະທຳ, ສາສະໜາ ແລະ ປັດຊະຍາ. ມີວັດຮິນດູຫຼາຍແຫ່ງເນາະ ຢູ່ນີ້ຈະມີຫຼາຍແຫ່ງເລີຍທຸກຄົນ. ແຕ່ເຂົາເຈົ້າເຊື່ອ ເຂົາເຈົ້າກໍເລີຍລົງໄປລ້າງບາບ. ແມ່ນບໍ່? ເຂົາເຈົ້າມານີ້ແບບ ມາແຕ່ຕ່າງແຂວງເພື່ອມາລົງນ້ຳລ້າງບາບ. ມັນກໍບໍ່ໄດ້ເປື້ອນເດ້. ເບິ່ງໄໝ? ເບິ່ງເຂົາເຈົ້າ ແຕ່ເມືອງເຂົາເຈົ້າງາມດີເນາະທຸກຄົນ ເບິ່ງ ງາມອີ່ຫຼີ. ດຽວຈະລອງລົງໄປເບິ່ງກັນ ແຕ່ຂອບໆມັນກໍຈະເປື້ອນແດ່ແຫຼະທຸກຄົນ. ມີນົກກັງແກຫຼາຍ ມີກົງເບັງຢູ່ເດ້ ບາງຄົນໄປໄກໆນະຄົນ. ເບິ່ງເດັກນ້ອຍກໍຢູ່ໃກ້ໆເນາະເດ້. ໂຮສເທວນະ ຄົນອິນເດຍນະທຸກຄົນ ມາຢູ່ໂຮສເທວກົບຢູ່ນະ ຫຼາຍໆ. ເຂົາເຈົ້າມາແຕ່ຕ່າງເມືອງ ເຂົາເຈົ້າມາຄົນດຽວ ເມື່ອມາທຳບຸນ. ເມືອງນີ້ແບບສ່ວນຫຼາຍເຂົາເຈົ້າມາວັດເນາະ ວັດຊື່ດັງຢູ່ເມືອງນີ້ ຄົນກໍເລີຍມາຫຼາຍເດ້. ແຖວນີ້ມັນຈະເປື້ອນໜ້ອຍໜຶ່ງເນາະເດ້. ແຕ່ແຖວນັ້ນຫັ້ນດີເລີຍເດ້ ເບິ່ງ. ບາງຄົນກໍອາບຕອນເຊົ້າເນາະທຸກຄົນ. ເມືອງນີ້ສ່ວນຫຼາຍເຂົາເຈົ້າຈະອອກມາປະມານຊ່ຳນີ້ນີ້ແຫຼະ ເພາະອາກາດຕອນສວຍມັນຮ້ອນໂພດນະ. ຄົນຈະອອກມາເຮັດບຸນໄປວັດນູ້ນນີ້ນັ້ນໃນຕອນແລງ ຕອນທີ່ມັນເລີ່ມເຢັນ. ລອຍນ້ຳເກັ່ງເດ້. ເອົາ ເອື້ອຍຕຸ້ຍຊິລົງໄປຈັບນ້ຳ. ຍັງບໍ່ອັນເຊົາບາບຕິ ເຮົາວ່າຕ້ອງລົງເບິດໂຕໄດ໋ ຕ້ອງລົງເບິດໂຕ ເອື້ອຍຕຸ້ຍ ລ້າງບາບເດ້. ບາບໄປ ບາບໄປ ບາບໄປ. ມາໃຫ້ເຮົານີ້ມາ. ເອົາ ເອົາເລີຍ. ເອົາລ້າງໜ້າ ລ້າງບາບ ບາບຢູ່ໜ້າເລີຍ ບາບຢູ່ຕີນນີ້ ຢຽບຂີ້ເດ້. ເອີ ໄດ້ເງິນ ໄດ້ເງິນ ໄດ້ຂີ້. ທຸກຄົນ ພໍດີເສີດຂໍ້ມູນເນາະ ດຽວຊິອ່ານປະຫວັດແມ່ນ້ຳຄົງຄາໃຫ້ທຸກຄົນຟັງໜ້ອຍໜຶ່ງເນາະທຸກຄົນ. ຄືປະຫວັດຄວາມເປັນມາເນາະທຸກຄົນ ໂດຍຫຍໍ້ ແມ່ນ້ຳຄົງຄາ ຕຳນານສາສະໜາທຸກຄົນ. ຕາມຄວາມເຊື່ອຄົນຮິນດູ ແມ່ນ້ຳຄົງຄາເກີດຈາກພະເຈົ້າວິສະນຸ ພະວິຫານເນສະວາລຸເນາະທຸກຄົນ ຊົງໃຊ້ນ້ຳສັກສິດ ນ້ຳນີ້ເຂົາເຊື່ອວ່າມາຈາກສະຫວັນ ແລ້ວກໍມາສູ່ໂລກເນາະທຸກຄົນ. ອັນນີ້ເປັນສະຫວັນບົນດິນ ແລະ ຄົນຮິນດູກໍເລີຍເຊື່ອກັນ ໃນການທີ່ເຂົາເຈົ້າອາບນີ້ ເຂົາເຈົ້າກໍເຊື່ອວ່າເປັນແມ່ນ້ຳທີ່ສັກສິດທີ່ສຸດຂອງຊາວຮິນດູເນາະທຸກຄົນ. ການອາບ ຫຼື ການດື່ມແມ່ນ້ຳຄົງຄາຊ່ວຍຊຳລະບາບ ແລະ ນຳເອົາຄວາມບຸກຄຸລະສຸກ ໜ້າຈະແບບປະມານແບບລ້າງອາບ ແລ້ວກໍຊຳລະບາບ ແລ້ວກໍນຳຄວາມສຸກມາສູ່ຕົວເອງເນາະ. ອັນນີ້ເປັນຄວາມເຊື່ອເຂົາເຈົ້ານະທຸກຄົນ. ພິທີສຳຄັນເຊັ່ນ ຄົງຄາອາລະຕິ ພິທີບູຊາແມ່ນ້ຳຄົງຄາເນາະທຸກຄົນ. ໂອ້ ຫາກໍຮູ້ຄືກັນ ມີການບູຊາອີກເນາະ ແມ່ນ້ຳຄົງຄາ. ຄວາມສຳຄັນທາງດ້ານປະຫວັດສາດ ເປັນແຫຼ່ງອາລິຍະທຳທາງການຄ້າແຕ່ສະໄໝອິນເດຍບູຮານ. ເມືອງສຳຄັນທີ່ຕັ້ງຢູ່ລຽບຕາມແມ່ນ້ຳຄົງຄາແມ່ນ ວາລານະສີ, ປະຕານາ, ອິນດະປະລະ. ມີສາມເມືອງເນາະທຸກຄົນ ທີ່ຢູ່ຕິດກັບແມ່ນ້ຳຄົງຄານີ້. ສະພາບແວດລ້ອມປັດຈຸບັນ ແມ່ນ້ຳຄົງຄາປະເຊີນບັນຫາທີ່ວ່າເປັນມົນລະພິດເນາະທຸກຄົນ, ນ້ຳບໍ່ສະອາດ ເພາະວ່າເຂົາເຈົ້າເຜົາສົບຄົນຕາຍກໍຢູ່ເທິງນີ້ ແມ່ນເອົາລົງນ້ຳນີ້ ແລະ ຄົນກໍມາອາບຫັ້ນນະທຸກຄົນ. ມັນກໍແປກເນາະ ສຳລັບເຮົາເນາະທຸກຄົນ. ປັດຈຸບັນແບບມັນມີໂຮງງານ ມີຂີ້ເຫຍື້ອ ມີອີ່ຫຍັງຫຼາຍ ມັນກໍເຮັດໃຫ້ນ້ຳມັນບໍ່ສະອາດ ນ້ຳເສຍເນາະທຸກຄົນ. ລັດຖະບານອິນເດຍພະຍາຍາມຟື້ນຟູນ້ຳໂດຍ ໂອ້ ສະແດງວ່າເຂົາເຈົ້າມີໂຄງການເນາະທຸກຄົນ ຟື້ນຟູໃຫ້ນ້ຳຄົງຄາກັບມາໃສສະອາດ. ແຕ່ວ່າເຂົາເຈົ້າລອຍໄປໄກເດ້ທຸກຄົນ ເບິ່ງ ອັນນີ້ກໍຄືເປັນປະຫວັດເນາະທຸກຄົນ. ທີ່ກົບພະຍາຍາມຖ່າຍບໍ່ຫຼາຍທຸກຄົນ ເນື່ອງຈາກວ່າແຄບຄັດຢູ່ນີ້ໃຊ້ບໍ່ໄດ້ ຕິກຕັອກຢູ່ນີ້ໃຊ້ບໍ່ໄດ້ ກໍເລີຍເຮົາຈະຕ້ອງເຮັດວຽກເພື່ອໃຫ້ທຸກຄົນໄດ້ເບິ່ງໄວໆ ກໍເລີຍ ໂອເຄ ເຮັດຄລິບສັ້ນໆ ຄລິບໄປຢູ່ນີ້ ຢູ່ນີ້ ຢູ່ນີ້ ອີພີ ອີພີ ເພື່ອໃຫ້ທຸກຄົນໄດ້ເບິ່ງໄວໆເນາະ ເພາະວ່າເນັດຢູ່ນີ້ຊ້າແດ່ ແລະ ແພັກເກັດພວກເຮົາມື້ໜຶ່ງ 1.5 ກິກ ມັນໜ້ອຍເນາະທຸກຄົນ ກໍເລີຍຄັນຊິເຮັດຫຼາຍຄລິບ ເອັກພອດມັນດົນ ມັນໃຊ້ເວລາດົນ ກໍເລີຍຈະເຮັດຄລິບສັ້ນໆທຸກຄົນ. ຫວັງວ່າທຸກຄົນຊິມັກເນາະ ພວກເຮົາຊິໄປຫຼາຍເມືອງຢູ່ທຸກຄົນ. ນີ້ພວກເຮົາກຳລັງຈະໄປເບິ່ງເຂົາເຈົ້າເຜົາສົບຄົນຕາຍທຸກຄົນ. ນີ້ນະ ຄົນກໍຫຼິ້ນຢູ່ນີ້ ແລ້ວເຜົາສົບກໍຢູ່ທາງນັ້ນທຸກຄົນ. ມັນແປກເນາະ. ແລ້ວອັນນີ້ມີແຕ່ນັກທ່ອງທ່ຽວເດ້ນີ້ ຄົນຕ່າງເມືອງອີ່ຫຍັງ. ຕຶກລຽບນີ້ກໍຈະເປັນແບບສູງໆທຸກຄົນ ແລ້ວກໍຕຶກງາມດີ. ໂດຍມີເພງສຽງດັງເນາະຢູ່ພຸ້ນເນາະ ບໍ່ຮູ້ວ່າເພງຕິດລິຂະສິດບໍ່ ເຮົາກໍຈະພະຍາຍາມເວົ້າໃຫ້ຟັງ. ແມ່ນເຂົາອາບອີ່ຫຼີເດ້ທຸກຄົນ ພາກັນມາອາບເນາະ ແລ້ວກໍຈະມີພວກຂໍທານມາຂໍແບບມານີ້ມານີ້ອີ່ຫຍັງ ຫຼືວ່າມາຍື່ນໃຫ້ເຮົາຊື້ນັ້ນຊື້ນີ້ເນາະທຸກຄົນ ມີແຕ່ປະຕິເສດເອົາ. ໂອ້ ຄັກເລີຍ ກໍຈະເຫັນເຂົາເຈົ້າຂາຍສະຕຣີດຟູດຢູ່ນີ້ ຄົນຈະຫຼາຍເນາະທຸກຄົນເດ້. ປໍ ບັກຫຼາຍ ເອີຍ ຕຸ້ຍ ຝຣັ່ງກະທານະ. ໂອ້ໂຫ Hi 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 Hello Oh See you again Hello We just walk around. Oh, going boating? Oh, tomorrow. Tomorrow. Tomorrow, mate. Okay, see you. Bye. ບາຍບາຍ. ເຈີເຂົາເຈົ້າມື້ວານນີ້ເນາະທຸກຄົນ. ຄົນເຂົາເຈົ້າມາສົ່ງເຮົາຢູ່ໂຮສເທວ ທີ່ມາແຕ່ແອພອດນຳກັນເນາະ. ພໍດີໂທ ນີ້ວ່າພິທີເຮັດສົບຄົນຕາຍຢູ່ນີ້ຫວາ? ບໍ່ແມ່ນ ອັນນີ້ແມ່ນ ວັດ ເຂົາຊິເຮັດທຽນແບບໂຊຫັ້ນນະ. ອໍ ເຂົາ ເຜົາສົບ ທຽນໂຊ. ໂອ້ ເຜົາສົບຢູ່ພຸ້ນ. ໄປ ແລ້ວຈຶ່ງມາໄປ. ບາງຄົນນັ່ງເຕັມເລີຍສອງຂ້າງ ແລ້ວເຂົາເຈົ້າຈະເບິ່ງເຮົາແປກເດ້ ເອີຍຕຸ້ຍ ເບິ່ງສາຍຕາເຂົາເຈົ້າຈະວ່າ ໂອ້ ເປີດເພງດັງເນາະ ບໍ່ຮູ້ວ່າເປັນເພງອີ່ຫຍັງທຸກຄົນ ແບບ ປາ ຢູ່ນີ້ແຮງຫຼາຍ ປາ ຢູ່ນີ້ແຮງຫຼາຍທຸກຄົນ. Hello ໜ້າຮັກເນາະ ສາວນ້ອຍອິນເດຍ. ມັນມີຂຶ້ນໝ່ອງນັ່ງເທິງຢູ່ເດ້. ແຖວນີ້ກໍຈະເປັນແບບພວກຜ້າ ຜ້າມັດແຂນ ທຽນ ອີ່ຫຍັງນະທຸກຄົນ. ກໍຈະເຮັດພວກເຄື່ອງບູຊາອີ່ຫຍັງ. और माँ गंगा की आरती में जो भी हमारे माताएं बहनें होती हैं, आप ध्यान दें, आरती के दौरान काफी भीड़ होता है और भीड़ भाड़ में अगर आपके साथ किसी भी प्रकार का अभद्रता, ຢູ່ນີ້ບັກຫຼາຍ दुर्व्यवहार होता है, तो आप ໂຊຢູ່ນີ້ຫວາ? Police कार्यालय वाराणसी या गंगा सेवा निधि कार्यालय को सूचित करेंगे। ຄົນບັກຫຼາຍໜຶ່ງທຸກຄົນ. माँ गंगा की आरती में जो भी हमारी माताएं बहनें उपस्थित हैं, आप सभी को सूचित किया जाता है, आरती के दौरान भीड़ काफी होती है और भीड़ ເບິ່ງສາຍຕາທີ່ເບິ່ງພວກເຮົານະ. प्रकार का अभद्रता या दुर्व्यवहार होता है, ມີຫຍັງ ນ້ຳດື່ມຂາຍ. Varanasi या गंगा सेवा निधि कार्यालय ເອົາໄອ້ຕຸ້ຍໄປໄວ້ຊະວະ. और अगर किसी भी प्रकार का आपत्तिजनक वस्तु, संदिग्ध वस्तु या संदिग्ध व्यक्ति अगर आपको कहीं भी दिखता है, ຢ້ານໂທລະສັບແດ່ ຢ້ານກ້ອງແດ່ເນາະທຸກຄົນ. ແຕ່ວ່າຫຼາຍແຮງ. पुनः ध्यान दें, आप सभी श्रद्धालुगण, अगर कहीं भी किसी भी प्रकार का कोई भी ຄົນບັກຫຼາຍໆ ເອີ ຕຸ້ຍເບິ່ງພຸ້ນ ມັນກໍຈະນັ່ງຢູ່ເທິງ. अगर आपको कहीं भी दिखता है, तो आप इसकी सूचना तत्काल पुलिस कार्यालय वाराणसी को दें। ອັນນີ້ພໍ່ລຸງນີ້ກໍເຮັດໝາກ ຄ້ຽວໝາກ. पानी पीने का बोतल अपने साथ में लेकर के आते हैं और पानी पीने के पश्चात खाली बोतल को आप ຂຶ້ນໄປນັ່ງເທິງຫວາ ຫຼືວ່າຊິຍ່າງໄປກ່ອນ? घाटों को स्वच्छता के प्रति ຮ້ອນເດ້ນີ້. अनुचित है। आप सभी से निवेदन है, आप पानी पीने के पश्चात ຕອນນີ້ 5:50 ທຸກຄົນ. आप खाली बोतल को घाटों पर रखते हुए डस्टबिन में डालें। ປາ ຄົນຫຼາຍຂະໜາດ. आप सभी से निवेदन है, पानी पीने के पश्चात बोट पे रखते हुए डस्टबिन में खाली बोतल को डालेंगे। ຢູ່ລຸ່ມບໍ່ເຫັນນະທຸກຄົນ ຂຶ້ນມາເທິງຄົນລະ 200 ຮູປີ ຄົນລະ 2 ຈຸດປາຍດອນທຸກຄົນເດ້ 2.3 ດອນ 50 ພັນກີບ 76 ບາດນະ. ບອກວ່າ 200 ເນາະທຸກຄົນ ຂຶ້ນໄປ 500 ວ່າຊັ້ນ 500 ວ່າຊັ້ນ 500 ແຕ່ຈຶ່ງໄດ້ຢູ່ຂອບ 200 200 ໄດ້ຂອບ ກໍເລີຍໄປຢ່າແຫຼະ. ໄອ້ຕຸ້ຍນີ້ແບບເບິ່ງສາຍຕາເຂົາເຈົ້າເບິ່ງເຮົາແບບເດັ່ນເລີຍເນາະ. ເຮົາຕ່າງໝູ່ເດ້ ບໍ່ຢາກຄິດວ່າຝຣັ່ງມານີ້ແຮ່ງຊິແບບແປກ ແຕ່ພວກເຮົາກໍເປັນເອເຊຍຢູ່ນີ້ເດ້ ຕ່າງເຂົາ. ຄົນມັນກໍຫຼາຍທຸກຄົນ ລະວັງກະເປົາເດີ ກ້ອງເດີ. No, no thanks. ເພາະວ່າເຂົາເຈົ້າຖ້າໃສ່ ເຂົາເຈົ້າຈະເອົາເງິນເນາະ ຕາມທີ່ວ່າພວກໝູ່ຢູ່ໂຮສເທວບອກ ເຂົາເຮັດຫຍັງກໍປະຕິເສດ. ໄອ້ຕຸ້ຍ Hey, vlogger. Hey, तो हाईलाइट होता कचौड़ी। Good. ເນາະ ຂີ້ແຕກແຮງ ຢູ່ນີ້ແຮງຍາກໄດ້ກິນ. ມີສະຕຣີດຟູດຂາຍຫຼາຍເລີຍນະທຸກຄົນ ເບິ່ງ ນີ້ ໝາກໂມ. ເບິ່ງຄົນມາຂາຍຖົ່ວຫຼາຍນະທຸກຄົນ ຂີ່ເຮືອບໍ່ ຂີ່ເຮືອບໍ່. Only ceremony. You like to sightseeing? Sightseeing. I show you too boring. ໄປຕຸ້ຍໂຊດາບໍ່? ແຕ່ກໍຢ້ານຂີ້ແຕກເນາະ ເອົາໄວ້ໄປລອງມື້ໜ້າຊະທຸກຄົນ ຄົນມັນຫຼາຍແນ່ນອນ. ຫຼາຍເກີນ. ພວກເຮົາຈະຍ່າງເລາະແມ່ນ້ຳຄົງຄາໄປກ່ອນເນາະທຸກຄົນ ແລ້ວຈຶ່ງຊິກັບມາ. ພວກເຂົາເຈົ້າຂາຍຝ້າຍມັດແຂນ ຂາຍແບບເຄື່ອງອັນນີ້ຫຼາຍເລີຍທຸກຄົນ. ໝາກໄມ້ກໍມີ ເຄື່ອງໃຊ້ຕ່າງໆ ທຸກຄົນເບິ່ງ ຄົນບັກຫຼາຍ. ໄອ້ຕຸ້ຍນີ້ ຄັນມາຄົນດຽວນີ້ແຮງໜັກກວ່ານີ້ເນາະ. ມີນ້ຳແຂງໃສເດ້. Hello, my friend. ເວລາ hello ນີ້ຕ້ອງແມ່ນ hello my friend. ຜົມເພິກເລີຍຕຸ້ຍກະ. ຟີລແບບບຸນບ້ານເຮົານະທຸກຄົນ. ຈະເປັນຈັ່ງຊີ້ທຸກມື້ເລີຍ. ໂອ້ ນ້ຳກ້ອນ. ອ້າວ ວາງໄວ້ພື້ນເລີຍ. ຂະໜາດຕາເວັນຕົກຍັງຮ້ອນໆຢູ່ເດ້ນີ້ທຸກຄົນ. ຂະໜົມ. ອັນເວລາເຂົາເຈົ້າເຮັດພິທີແລ້ວ ພວກອັນນີ້ນີ້ໜ້າຈະຂີ່ອ້ອມໄປເບິ່ງງານ. ອໍ ເຂົ້າຂອງມີຄ່າ ຕອນນີ້ລະວັງເນາະ ເຮົາບໍ່ໄດ້ຮູ້ເດ້ທຸກຄົນ. ເບິ່ງແຕ່ວ່າເຮືອຫັ້ນເຕັມເລີຍເດ້. ເບິ່ງເຮືອເຂົາເຈົ້າຂຶ້ນໄປ. ຄົນກໍມາຂໍຖ່າຍໂຟໂຕ້ຫຼາຍເນາະ. ໂອເຄ come on. ຄົນກໍມາຖ່າຍຮູບເນາະ ເພາະວ່າເຮົາແປກເດ້ທຸກຄົນ ເຮົາຫຼາຍເດ້. ເຂົາຢາກຖ່າຍນຳໄອ້ຕຸ້ຍຕິ ຢາກຖ່າຍນຳຜູ້ສາວ ເຂົາກໍເຂົ້າຫາຜູ້ບ່າວກໍໄດ້. ໄປ ຍ່າງລົງ. ຈັກມາຫຍັງ ຟີລດຽວ ພວກນີ້ກໍມາທ່ຽວຄືກັນເດ້ ມາທ່ຽວ ເຂົາມາແຕ່ຕ່າງເມືອງ. Hello. ອັນນີ້ກໍເຮັດເຮືອເນາະ. ໂອ້ ຄັກເດ້ທຸກຄົນ ຕ້ອງລອງມາທ່ຽວເນາະທຸກຄົນ. ເບິ່ງຕອນແລງ ເຫັນເຂົາເຈົ້າອາບນ້ຳຕາມແມ່ນ້ຳຄົງຄາໄປເລີຍເດ້ ແລ້ວເຂົາເຈົ້າກໍເອີ້ນວ່າໂບດ ໂບດ ໄປໂບດທົວ ລ່ອງເຮືອເນາະທຸກຄົນ. ມັນກໍບໍ່ໄດ້ເປັນຫຍັງໃຫ້ເຮົາຄຶດເດ້ທຸກຄົນ. ມາກະມ່ວນດີເນາະທຸກຄົນ. ພຸ້ນ ເຂົາເຈົ້າອາບນ້ຳ ເຂົາກໍປ່ຽນເຄື່ອງຢູ່ນີ້ເລີຍ. ເຂົາປ່ຽນເຄື່ອງຢູ່ນີ້ເລີຍທຸກຄົນ. ເບິ່ງຜູ້ຍິງຂາຍໝາກແຕງອີກເນາະ. Namaste. What's your channel? Namaste. From which country are you? We're from Laos. Oh, hi guys. Yeah. ເອີ ທາງຫຼັງນີ້ Yeah, yeah, yeah. We're from Laos. ເຂົາດີໃຈເນາະ ເວລາເຂົາໄດ້ເຂົ້າຄລິບນຳຫັ້ນນະ ເຫັນຢູ່ໃນຄລິບຕ່າງປະເທດຊີ້ນະ ເຂົາດີໃຈ. ເຂົາເຫັນຈັບກ້ອງມານີ້ ເຂົາວ່າ ໂອ້ ຢູທູບ ຢູທູບ ເຂົາກໍຖາມຊື່ ເກນໄອປີ ເກນໄອປີ. ເຂົາອາບຫຼາຍເດ້ທຸກຄົນ. ພຸ້ນ ເບິ່ງຫ້ອງນ້ຳເຂົາເຈົ້າທຸກຄົນເດ້ ຈະເປັນຈັ່ງຊີ້ ພະສິວະ ກະຮູບແຕ້ມໃສ່ໝົດເນາະທຸກຄົນ. ດຽວໄວ້ຄລິບໜ້າເນາະທຸກຄົນ ຊິລອງສະຕຣີດຟູດໃຫ້ທຸກຄົນເບິ່ງ. ຄລິບນັ້ນຈະມີແຕ່ສະຕຣີດຟູດ. What is it? ຄືແບບຂົ້ວໝີ່ ຂົ້ວມິກກັນຕິທຸກຄົນເດ້. ຢາກລອງກິນເນາະທຸກຄົນ. No, no good time. Tomorrow I book already. Now you can see the ceremony. I can show you the ceremony. You can make good video, videography. Oh, no thanks. Next time, next time. Where going now? Going there. But now is good time to be on the boat. Oh. Everybody you see going by boat to see the ceremony. Okay, okay. Tomorrow? 100 rupee one person. Oh, 100. ໄອ້ຕຸ້ຍ ອັນນີ້ 100 ຮູປີ. Yeah, 100 rupee, everyone, local price. ລາວເວົ້າ 100 ຮູປີ. ພວກເຮົາຈອງແລ້ວເນາະທຸກຄົນ ຈອງແຕ່ເຊົ້າ 5 ໂມງ 500 ຮູປີ. No, I don't believe you. You speak Thai, Thai. Oh my God. ເອົາ ເຂົ້າສາລາເບີ 1 ເນາະທຸກຄົນ ຕາມຄວາມເຊື່ອເຂົາເຈົ້າເນາະ ທີ່ວ່າເປັນຫຍັງເຂົາເຈົ້າມາເຜົາຢູ່ນີ້ ແລ້ວເອົາໄຫຼລົງນ້ຳນີ້ເນາະທຸກຄົນ. ອັນນີ້ເພື່ອຜູ້ໃດບໍ່ຮູ້ເນາະ ກົບກໍຊິເລົ່າໃຫ້ຟັງ. ອັນນີ້ກໍເບິ່ງຂໍ້ມູນມາ ChatGPT ຄືເກົ່າທຸກຄົນ. ຄືຕາມທີ່ຮູ້ເນາະວ່າແມ່ນ້ຳຄົງຄາເປັນແມ່ນ້ຳສັກສິດຂອງຊາວຮິນດູ ແລະ ຄົນທີ່ຖືສາສະໜາຮິນດູກໍເຊື່ອວ່າ ຖ້າຕາຍໄປແລ້ວມາເຜົາຢູ່ນີ້ ແລ້ວເອົາລົງແມ່ນ້ຳຄົງຄາ ແລ້ວເຮົາຈະພົ້ນທຸກ ແລະ ໄດ້ຂຶ້ນສະຫວັນ ຕາມຄວາມເຊື່ອເຂົາເຈົ້າຈະເປັນຈັ່ງຊີ້ທຸກຄົນ. ແລະ ຄົນກໍເລີຍ ທົ່ວປະເທດອິນເດຍ ເຂົາກໍເລີຍມານີ້ເນາະ ມາເຜົາຢູ່ນີ້ ແບບຮູ້ວ່າຕົວເອງໃກ້ຊິຕາຍແລ້ວ ປ່ວຍ ເຂົາກໍມາຈອງໂຮງແຮມຢູ່ລະແວກນີ້ ແລ້ວເພື່ອຕາຍໄປແລ້ວຈະໄດ້ເຜົາຢູ່ນີ້ໃກ້ໆເລີຍ. ອັນນີ້ກໍແປກເນາະທຸກຄົນ ບ້ານເຮົາບໍ່ມີ ກໍເປັນອີກເລື່ອງໜຶ່ງທີ່ວ່າ ໂອ້ ວ້າວ ໜ້າສົນໃຈດີເດ້ທຸກຄົນ. ແລ້ວກໍຄວາມເຊື່ອກໍຄືລົງນ້ຳໄປຫັ້ນແຫຼະ ກໍຄວາມເຊື່ອວ່າລ້າງບາບ ອັນນີ້ກໍເຜົາໄປແລ້ວຈະຂຶ້ນສະຫວັນ. ບາງຄົນ ຄົນຍັງບໍ່ຕາຍ ລົງໄປດື່ມ ລົງໄປລອຍນ້ຳຊຳລະສະສາງບາບໄປ. ອັນນີ້ກໍເປັນຕາມຄວາມເຊື່ອເຂົາເຈົ້າເນາະທຸກຄົນ ເຊື່ອ ສັງເກດໄໝ? ເຜົາ ອັນນີ້ເຜົາ 24 ຊົ່ວໂມງເດີທຸກຄົນ ແບບບໍ່ມີຢຸດເລີຍ. ເບິ່ງຟືນຈະເຕັມຢູ່ນີ້ ຟືນຈະເຕັມ ແລ້ວຄວັນກໍຈະກຸບຈັ່ງຊີ້ແຫຼະທຸກຄົນ. ແລ້ວຝັ່ງພຸ້ນກໍຈະເປັນແບບຄືເປັນອີກເມືອງໜຶ່ງນະທຸກຄົນ ແບບເດ້ ແລ້ວມັນຈະມີຂົວຂ້າມໄປເນາະ ອີກເມືອງໜຶ່ງ ຫຼືວ່າເມືອງດຽວນີ້ແຫຼະ ພວກກໍບໍ່ຮູ້ເນາະ. ຖ້າວ່າເວົ້າຜິດກໍຂໍໂທດເດີທຸກຄົນ ຂໍ້ມູນຍັງບໍ່ແໜ້ນເນາະ. ຄົນມາທ່ຽວຫຼາຍແຫຼະທຸກຄົນ ເບິ່ງ ແປກເນາະ ແປກ. ຄັນເຮົາຢູ່ແຕ່ປະເທດລາວ ເຮົາກໍຊິບໍ່ຮູ້ອີ່ຫຍັງທຸກຄົນ. ມານີ້ ກົບກໍໄດ້ເບິ່ງຢູ່ເນາະ ຢູທູບຊ່ອງດັງໆຄົນອື່ນ ແຕ່ກໍລືມໄປແລ້ວ. ບັດນີ້ມາອ່ານຂໍ້ມູນເບິ່ງດີໆ ມັນກໍວ້າວທຸກຄົນ. ຄືມື້ກີ້ນີ້ເນາະທຸກຄົນ ໄດ້ລົມອ້າຍທີ່ວ່າຊວນເຮົາໄປລ່ອງເຮືອຕອນແລງຫັ້ນ ລາວວ່າຄົນຮິນດູສ່ວນຫຼາຍຕາຍ ເສຍຊີວິດແລ້ວເນາະທຸກຄົນ ຢູ່ເມືອງອື່ນກໍຢ່າ ເຂົາຢາກມາເຜົາຢູ່ນີ້. ອັນນີ້ເປັນຄວາມເຊື່ອເນາະ ເຂົາກໍຈະຈ້າງລົດອີ່ຫຍັງມາຢູ່ເມືອງນີ້ ວາຣານາສີ ແລ້ວກໍມາເຜົາຢູ່ນີ້ ແບບທີ່ພວກເຮົາເຫັນ. ແລ້ວລາວກໍບອກວ່າເຂົ້າໄປຖ່າຍໄດ້ ເຂົ້າໄປຖ່າຍໃກ້ໆ ແຕ່ກໍໃຫ້ກຽດຄົນທີ່ວ່າເສຍຊີວິດ. ແຕ່ເຮົາກໍບໍ່ຢາກຖ່າຍຫຼາຍເນາະ ມີແຕ່ເລົ່າໃຫ້ທຸກຄົນຟັງ ແລ້ວກໍຖ່າຍຟຸດເທດໃຫ້ທຸກຄົນເບິ່ງໜ້ອຍໜຶ່ງເນາະ. ແລະຄົນສ່ວນຫຼາຍຕາມທີ່ລົມມານະ ເຂົາຢາກ ສົມມຸດເຂົາບໍ່ໄດ້ຢ້ານຄວາມຕາຍນະ ເຂົາວ່າ ໂອເຄ ຖ້າຕາຍ ຂ້ອຍຢາກເຜົາຢູ່ນີ້ ແລະຂ້ອຍກໍຢາກ ເວລາຂ້ອຍເຜົາແລ້ວ ຂ້ອຍຢາກໃຫ້ເອົາສົບຂ້ອຍ ເອົາເປັນຜົງຖ່ານ ຜົງກະດູກອີ່ຫຍັງ ໄຫຼລົງແມ່ນ້ຳຄົງຄາ. ຫຼາຍຄົນເລີຍ ຕາມຄວາມເຊື່ອເຂົາເຈົ້າ. ມັນກໍແປກເນາະ. You which country? Me? Laos. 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 Yes. Europe. No, no. Asia. Asia. Thailand. Thailand. Laos. Vietnam. Yeah. China, Cambodia. Yeah. What about you? You Indian? Indian. This city? Varanasi. Oh, Varanasi. Home city, home city. Oh, your home? Home city. Oh, home city. Okay, okay. You come here every day? Every day. Oh, every day. Aarti start after 30 minutes, 30 minutes. Oh, yeah, yeah. So this side we go. Ceremony? What time ceremony start? 7? 7. 30, after 30. Night, night. 7? 7:30. 7:30. Yeah. Now it's 6? Yeah. Yeah, 6. 6:30? 7:30. Okay. ເຂົາເຈົ້າຈະເຮັດພິທີ 7 ໂມງທຸກຄົນ ແລ້ວມານັ່ງນີ້ກໍບໍ່ເຫງົາເນາະ ຈັກມີໝູ່ມາອີ່ຫຍັງ ແບບນັ່ງຂ້າງໆ ແລະລົມກັນຫຼາຍໆ ເຂົາເຈົ້າຢາກອອກຄລິບນຳເບິ່ງ. Hello my friend. ຫຼາຍໆ ເບິ່ງໄອ້ຕຸ້ຍກັນ. ຄົນທ້ອງຖິ່ນເຂົາກໍມານີ້ແຫຼະ ມາແລ້ວກໍມາຖ່າຍຮູບຕາມທີ່ວ່າເຈົ້າຂອງເຮືອບອກເນາະ ຖ່າຍຮູບແລ້ວກໍຖ່າຍຮູບກັບຜູ້ຍິງ ແລ້ວກໍໂພສວ່າແຟນຂ້ອຍ ແຟນຂ້ອຍ ປະມານນີ້ນະ. ແລ້ວກໍມາຖາມວ່າ ອັນນີ້ເອື້ອຍຕຸ້ຍນີ້ເປັນແຟນເຈົ້າບໍ່? ຫ້າມໃຫ້ຜູ້ຊາຍໄປຖ່າຍຮູບແມ້ ເພິ່ນວ່າ ເພາະວ່າເຂົາຈະໄປໂພສລົງເຟສບຸກວ່າ ອັນນີ້ເປັນແຟນຂ້ອຍນະ. ແລ້ວກໍພາກັນຫົວເນາະ ສະເພາະມາຂໍຖ່າຍຮູບຫຼາຍຄົນ ງາມຂະໜາດໃດບັດນີ້. ຖາມເຂົາໄໝ? ຮະ? ຖາມເຂົາໄໝ ງາມບໍ່? ຜູ້ສາວງາມບໍ່? Beautiful. Yes. Yeah, beautiful. Young. Young. Yeah. You love her? Love her? Yeah. No ອີກ ເຂີນອີກ ຜູ້ບ່າວນ້ອຍ. Your friend? Yeah, friend, friend. Your friend. Beautiful or not? Yeah, yeah. Me one selfie, yes. Oh. Me one selfie, me you selfie one. Yeah. Yeah, selfie. Your country? Yeah, yeah, the same, the same. Same, same. We are Laos. We from Laos. Laos. ກະຄວາມສຸກເຂົາເຈົ້າເນາະ ແບບມາແບບຟີລດຽວເຮົາທີ່ວ່າໄປເຫັນຝຣັ່ງງາມໆ ເຮົາຂໍຖ່າຍຮູບ. ເດັກອ້າຍໃກ້ເດ ເທົ່າໄຫຼ່ເຈົ້າ. ເອື້ອຍຕຸ້ຍໂທຫານັດດາວເພື່ອໃຫ້ຜູ້ບ່າວເບິ່ງຜູ້ບ່າວ. ນັດດາວເຂົາເປັນດາລາ ນັດດາວເຂົາເປັນດາລາໃດ໋ ຜູ້ບ່າວຢູ່ນີ້ນະ ອ້ອມມານັ່ງຖ່າຍເຊລຟີເຂົາໃດ໋. You like the girl very famous and very sexy. She's very You so hot, so sexy. Yeah, yeah. Yeah, bro. Yeah. ເຫັນບໍ່ ນັດດາວ ເຫັນບໍ່ ມາຂໍຖ່າຍຮູບເລີຍດິ. ມາຂໍຖ່າຍຮູບເຕັມເລີຍ. Friend, friend. Yeah, yeah, friend, friend, friend. Your friend. Yeah, yeah, friend. Okay. ເອົາຖ່າຍຮູບອີກແລ້ວ. ເອົາ ງານພິທີ 7 ໂມງແລ້ວທຸກຄົນ ດຽວພວກເຮົາຈະໄປ. ໂອເຄ ໂອເຄ ຈັບ ຈັບ. ດຽວພວກເຮົາຈະໄປ. ແອນຕີ້ຜູ້ບ່າວອິນເດຍນີ້ ເຂົາຢາກເຫັນຜູ້ສາວລາວ ເຂົາຈະວ່າ ກໍເລີຍໂທໄປຫາຜູ້ສາວລາວ. ໂທອີກຫຍັງ ໂທບອກວ່າ ໂທໄປໃຫ້ນັດດາວເບິ່ງດູ ວ່າເຕັມ. ພວກເຮົານັ່ງຢູ່ລຸ່ມນະທຸກຄົນ ລອງຂຶ້ນມາເທິງນີ້ເບິ່ງ ຈັກແມ່ນຫຍັງເນາະ. Way to Mandir ໃຫຍ່ເນາະປະຕູ ງາມເດ້ທຸກຄົນ. ໄປ ໄປເບິ່ງ ໄປເບິ່ງເຂົາເຈົ້າເຮັດອັນນັ້ນ ຄືເຂົາເຈົ້າຈະເຮັດເປັນພິທີຫັ້ນນະທຸກຄົນ ທຸກມື້ເດີທຸກຄົນ. ແລ້ວມື້ໃດທີ່ວ່າຝົນຕົກ ມື້ນັ້ນເຂົາເຈົ້າຈຶ່ງຢຸດ ຈະເຮັດທຸກມື້ເລີຍ. ອັນເຜົານີ້ບໍ່ໃຫ້ວ່າແຫຼະ 24 ຊົ່ວໂມງຢູ່ລະ. ເຂົາກໍຈະໂຮຍດອກໄມ້ເນາະ ສີສົ້ມໃສ່ສົບ ແລ້ວກະເຜົາ ແລ້ວກະເປັນລອຍ. ແຕ່ຢູ່ໂຊນໃກ້ໆນີ້ເຂົາບໍ່ໃຫ້ລົງເດີທຸກຄົນ ຂຽນວ່າຫ້າມ ຫ້າມ swimming, dangerous place. ເຮົາກັບໄປພຸ້ນເນາະທຸກຄົນ. ມັນຕຶກງາມເນາະທຸກຄົນ ອາດຈະມືດແດ່ເດີທຸກຄົນ. ເອົາໂກໂປຣຖ່າຍໃຫ້ທຸກຄົນເບິ່ງ. ຄົນຖ່າຍຮູບຫຼາຍເນາະທຸກຄົນ ເດັກນ້ອຍເຂົາກໍດີໃຈແບບເຫັນນັກທ່ອງທ່ຽວນະ ເຫັນແບບແປກແດ່ ເຮົາອາດຈະມີລາຍແດ່ເນາະ ແລ້ວກໍຜົມທີ່ວ່າມັນແປກໝູ່ແດ່ ແບບໜ້າກໍບໍ່ຄືເຂົາເຈົ້າເນາະ ເຂົາເຈົ້າກໍມາຂໍຖ່າຍຮູບຫຼາຍ. ແຕ່ຄົນຢູ່ນີ້ເຟຣນລີດີເດ້ທຸກຄົນ ລົມເຂົາເຈົ້າໂອເຄ ລົມດີ ລົມມ່ວນ ແລ້ວກໍເວົ້າອັງກິດເປັນຫຼາຍຄົນ.